ເນາະ ມາບ້ານນ້ອງເດີມຄືເກົ່າພີ່ນ້ອງເນາະ. ສະບາຍດີເນາະ. ສະບາຍດີເດີອ້າຍ. ໂອ້ ໂດຍ ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານເດີ. ໂດຍ ສະບາຍດີເດີ FC ຝັ່ງໄທ ຝັ່ງລາວ ຕ່າງປະເທດ ສະບາຍດີໝົດທຸກຄົນເດີ. ໂດຍ ສະບາຍດີ. ໂດຍ ໂດຍ ໂຕ ອັນນີ້ເນາະ ຕອນນີ້ກະຮຽບຮ້ອຍ. ບ່າວອານົງເພິ່ນຕໍ່ໄຟ ລຸກເບິ່ງເນາະ ເປີດໃຫ້ອ້າຍເບິ່ງດູ ເປີດໃຫ້ FC ເບິ່ງເນາະ ຕໍ່ໄຟ. ນີ້ ບ່າວອານົງເພິ່ນຕໍ່ໄຟຮຽບຮ້ອຍພີ່ນ້ອງເອີຍ ປິດເບິ່ງບາດນີ້. ອຶບ ນີ້ ເປີດອີກບາດໜຶ່ງ ນີ້ ຮຽບຮ້ອຍພີ່ນ້ອງເອີຍ. ຮະ ມາ ນັ່ງລົງກ່ອນຄາວໜຶ່ງ ເປີດເລີຍ ເປີດເລີຍກໍໄດ້ ເອີຍ ຢ່າມັນ ແບບວ່າມັນ ຢ່າມັນມືດເດ້. ອູ້ ໂຕ ແຈ້ງແລ້ວບາດນີ້ ບາດນີ້ ບ່າວກຸກກໍມາສາກໂທລະສັບພີ່ນ້ອງເອີຍເດ້ ເຫັນບໍ່? ໂຕ ມາສາກໂທລະສັບທາງບ້ານນ້ອງເດີມເນາະ ຫຼືວ່າເຮືອນນ້ອງເດີມ. ດີໃຈບໍ່? ດີໃຈ. ໂຕ ດີໃຈບໍ່ນາພີ່ນ້ອງເອີຍ ໄດ້ໄຟແລ້ວເນາະ ບັດນີ້ເນາະ. ໂດຍ ໂຕ ນີ້ ປ້າ ບັດນີ້ກໍສະບາຍບັດນີ້ ຖ້າວ່າມີໝໍ້ນ້ຳໝໍ້ຫຍັງ ຕົ້ມນ້ຳຕົ້ມໃນ ບ່ອນນີ້ພີ່ນ້ອງເອີຍ ພີ້ ເຫັນບໍ່? ມີປັກໄຟໃຫ້ພ້ອມນີ້ ລາວຕໍ່ເນາະ ບ່າວນ້ອງເພິ່ນຕໍ່. ປາດໂຕ ມາຢູ່ທີ່ບ້ານນ້ອງເດີມຄືເກົ່າພີ່ນ້ອງເອີຍ. ກິນເຂົ້າແລ້ວບໍ່? ກິນແລ້ວບໍ່? ແລ້ວ. ກິນເຂົ້າກິນນ້ຳຮຽບຮ້ອຍພີ່ນ້ອງເອີຍ. ມື້ວານນີ້ຝົນຕົກບໍ່ນ້ອງທາງນີ້? ບໍ່. ບໍ່ຕົກບໍ່? ໂດຍ. ມື້ວານຝົນບໍ່ຕົກພີ່ນ້ອງເອີຍ. ມື້ນີ້ຈັກຊິຕົກບໍ່ເນາະ? ນີ້ກະຈັກໂມງອັນນີ້? ໂອ້ຍ ນີ້ກະ 4 ໂມງເຄິ່ງເດ້. ຮຽບຮ້ອຍເນາະ ໄຟບາດນີ້. ອັນນັ້ນນ້ອງ ຈັກມື້ທີ່ວ່ານ້ອງບໍ່ໄດ້ໃຊ້ໄຟນີ້? ແຕ່ມື້ເຮົາຍໍເຮືອນມາຕັ້ງຢູ່ນີ້. ແຕ່ມື້ທີ່ເຮົາຍໍເຮືອນພຸ້ນບໍ່? ໂດຍ. ຕັ້ງແຕ່ ຄືຄິວເຮີ້ຍ ຄິວຢ່າງບໍ່? ບໍ່ແມ່ນຕິ ຍິນຄິວໆ ຈັກຄິວຫຍັງ ບໍ່ຈັກຄືກັນ. ອໍ ໂອ້ ຮອດເດ້ທາງນີ້ ເບິ່ງຄືຝົນຊິຕົກແລ້ວພີ່ນ້ອງ ທາງບ້ານນ້ອງເດີມນີ້. ນ້ອງເດັ່ນເດ້ ນ້ອງເດັ່ນຢູ່ລຸ່ມບໍ່? ຂຶ້ນມາເທິງແດ່. ອໍ ນ້ອງເດັ່ນເພິ່ນຢູ່ລຸ່ມພີ່ນ້ອງເອີຍ. ປາ ນອນຫຼັບຝັນດີຢູ່ຕິຊ່ວງນີ້? ນອນຫຼັບຝັນດີຢູ່. ໂດຍ ບໍ່ໄດ້ໂສກເສົ້າຄືມື້ກ່ອນແລ້ວເນາະ. ໂດຍ. ໂຕ ສະບາຍດີນ້ອງເດັ່ນ ນີ້ ນັ່ງນີ້ກໍໄດ້. ສະບາຍດີ. ໂດຍ ນີ້ ມາຢູ່ກັບນ້ອງເດັ່ນນ້ອງເດີມຄືເກົ່າພີ່ນ້ອງເອີຍ. ມາມື້ນີ້ມາກັບບ່າວນົງເນາະ ມາຕໍ່ສາຍໄຟ. ນ້ອງເດັ່ນຈັ່ງໃດ ສະບາຍດີບໍ່ຊ່ວງນີ້? ສະບາຍດີ. ໂຕ ນ້ອງກໍບໍ່ໄດ້ຄິດຮອດທັງເລື່ອງວຽກເລື່ອງງານຕິຊ່ວງນີ້? ທັງວຽກທັງຫຍັງ ບໍ່ໄດ້ຄິດຮອດໝູ່ຮອດຄູ່ຕິ ຫຼືວ່າຄິດຮອດ? ຄິດຮອດຢູ່ໜ້ອຍໜຶ່ງ. ຜູ້ແຊຜູ້ສາວບໍ່ມີຕິ? ບໍ່ມີ. ນ້ອງເດັ່ນນີ້ກະຫຼິ້ນໂທລະສັບຢູ່ຕິເນາະ? ໂດຍ. ອໍ ລາວກະຫຼິ້ນໂທລະສັບຢູ່ເດີພີ່ນ້ອງເດີ. ມີເຟສມີຫຍັງຢູ່ ເພິ່ນກະຫຼິ້ນຢູ່ ຫຼິ້ນລາຍຫຼິ້ນຫຍັງຢູ່ຕິ? ຫຼິ້ນແຕ່ເຟສ ລາຍບໍ່ໄດ້ຫຼິ້ນ. ອໍ ລາຍ ເພາະວ່າສ່ວນໜ້ອຍເນາະ ຄົນລາວເຮົາຊິຫຼິ້ນລາຍເນາະ ຫຼິ້ນແຕ່ເຟສບຸກ ແລ້ວກະວັອດແອັບເນາະ ເຂົາເຈົ້າຫຼິ້ນ. ອໍ ວຽກງານໄດ້ຈັ່ງໃດ ຄິດຮອດຢູ່ບໍ່ວຽກງານທາງພຸ້ນ? ຢາກໄປອີກບໍ່ ຫຼືວ່າບໍ່ຢາກໄປ? ຖ້າວ່າແລ້ວເຮືອນນີ້ນະ ນ້ອງຊິໄປທາງພຸ້ນບໍ່ ຫຼືວ່າຊິຢູ່ນີ້? ຍັງບໍ່ຮູ້ຄືກັນ. ຍັງບໍ່ຮູ້ບໍ່? ໂດຍ. ອໍ ບັດນ້ອງເດີມເດ ຄິດຈັ່ງໃດ ຖ້າແລ້ວເຮືອນນີ້ ຊິໃຫ້ນ້ອງເດັ່ນໄປບໍ່ ຫຼືວ່າຊິໃຫ້ນ້ອງເດັ່ນຢູ່ນີ້ບໍ່? ຢາກໃຫ້ຢູ່ນີ້ ເຮັດຢູ່ນີ້ ສ້າງຢູ່ນີ້. ໂດຍ ຢາກໃຫ້ຢູ່ນີ້ ເຮັດວຽກຢູ່ນີ້. ໂດຍ. ເນາະ. ບັດນີ້ ໝ່ອງເຮັດສວນກໍມີຢູ່ບໍ່ເນາະ? ເຂົາແບ່ງຢູ່ບໍ່? ມີຢູ່ບໍ່ດິນໝ່ອງເຮັດສວນປູກມັນປູກຫຍັງຫັ້ນ ມີຢູ່ບໍ່? ມີ ທາງນີ້ ດິນເອື້ອຍໂຕຢູ່ບ້ານທົ່ງລາຍພຸ້ນບໍ່? ໂດຍ. ບັດນີ້ພວກນ້ອງ ກະໄປເຮັດສວນມັນຢູ່ທົ່ງລາຍ ເຮັດນຳເອື້ອຍ. ອໍ ບັດນີ້ທັງນ້ອງເດັ່ນກັບເຈົ້ານີ້ໄປເຮັດຢູ່ຫັ້ນແຫຼະເນາະ ບັດນີ້ຊ່ອຍເຂົາເນາະ. ໂດຍ. ແບບວ່າແບ່ງປັນພີ່ນ້ອງເອີຍ ພໍໄດ້ໄປເຮັດນຳເຂົາເຈົ້າ ພໍໄດ້ມີເງິນ ພໍໄດ້ຊື້ເຂົ້າຊື້ນ້ຳ ຫຼືວ່າຊື້ນ້ຳມັນຊື້ຫຍັງນີ້ແຫຼະ. ປາໂຕ ຫຼັງແລ້ວເຮືອນພຸ້ນແຫຼະນ້ອງເອີຍ. ອັນນັ້ນທາງເອື້ອຍເຈົ້າທາງພຸ້ນເຂົາມາຢາມຢູ່ບໍ່? ແຕ່ບ່າວຕຽງເຮັດເຮືອນນີ້ ເຂົາມາຢູ່ບໍ່? ມາ. ມາຢູ່ບໍ່? ໂດຍ. ໂອ້ ແຕ່ເຮົາກໍບໍ່ເຫັນເພິ່ນເນາະ. ໂດຍ. ມື້ໃດມື້ໜຶ່ງໃຫ້ລາວມາເດີ. ໂດຍ. ມື້ໃດມື້ໜຶ່ງ ເພາະວ່າ FC ກໍ ພວກເຮົາກໍບໍ່ໄດ້ເຄີຍເຫັນເດ້ ຄືອ້າຍກໍບໍ່ເຄີຍເຫັນ ບ່າວນົງກໍບໍ່ເຄີຍເຫັນ ບ່າວຕຽງແຮງແລ້ວ ແຮງລາວບໍ່ໄດ້ເຫັນຊ້ຳ ໄດ້ຍິນແຕ່ວ່ານ້ອງເດີມໄປຢູ່ບ້ານທົ່ງຫວາຍແຕ່ກ່ອນເນາະ ຕັ້ງແຕ່ນ້ອງເດັ່ນບໍ່ທັນມາແຕ່ວຽງ ນ້ອງເດີມກໍໄປຢູ່ບ້ານທົ່ງຫວາຍກັບພີ່ນ້ອງເນາະ. ດຽວນີ້ເຮົາກໍຍັງບໍ່ທັນໄດ້ເຫັນ ບໍ່ທັນໄດ້ຮູ້ຈັກເອື້ອຍເພິ່ນ ຖ້າມີເວລາພຸ້ນແຫຼະ ບັດເພິ່ນມາ ແລ້ວກໍເຮົາມາຖ່າຍໃຫ້ FC ຮູ້ຈັກເພິ່ນ ແລ້ວກໍຮູ້ຈັກທາງນັ້ນແດ່ເນາະ ເພາະວ່າບ່າວໂກກໍບໍ່ໄດ້ເຫັນໜ້າເຫັນຕາເດ້ ເພາະວ່າແຕ່ກ່ອນຫັ້ນ FC ກໍຄືຢາກເຫັນໜ້າເຫັນຕາແຫຼະ ແລ້ວກໍຢາກເຫັນເຮືອນຊານແຫຼະ ເພາະວ່າແຕ່ກ່ອນນ້ອງເດີມອາໄສຢູ່ນຳເອື້ອຍພີ່ນ້ອງເອີຍ. ແຕ່ນັ້ນມາລາວກໍມາຢູ່ນີ້ ກໍເລີຍມາເຈີບ່າວຕຽງເນາະ. ເບິດແລ້ວບໍ່ເຂົ້ານ້ຳອີ່ຫຍັງຫັ້ນ? ຍັງ. ຍັງບໍ່? ຍັງ. ຄິດຮອດຢູ່ບໍ່ບ່າວຕຽງນະ? ຄິດຮອດ. ຄິດຮອດ ຄິດຮອດແຮງ. ຢາກໃຫ້ລົງມາບໍ່? ຢາກໃຫ້ລົງມາໄວໆ. ຢາກໃຫ້ບ່າວຕຽງລົງມາໄວໆເນາະ. ໂດຍ. ອ່ະ ຕອນນີ້ບ່າວຕຽງກະຍັງຫຼິ້ນບຸນເນາະ ເອີ້ນວ່າບຸນບັ້ງໄຟ. ນ້ອງເຄີຍເຫັນຢູ່ບໍ່ບຸນບັ້ງໄຟ? ບໍ່. ບໍ່ເຄີຍເຫັນບໍ່? ນ້ອງເດັ່ນເດ້ ເຄີຍເຫັນບໍ່ບຸນບັ້ງໄຟ? ບໍ່ເຄີຍ. ລາວບໍ່ເຄີຍເຫັນພີ່ນ້ອງເອີຍ. ນີ້ຄັນເອື້ອຍເຈົ້າມາ ເຈົ້າແບ່ງເອົາແປ້ງນົວໃຫ້ລາວແດ່ເດີ. ໂດຍ. ລາວມາຈັກເທື່ອແລ້ວທາງນີ້ ແຕ່ວ່າເຮັດເຮືອນນີ້? ສອງເທື່ອ. ສອງເທື່ອແລ້ວ. ແຕ່ຂະຍໍນີ້ລາວມາແລ້ວບໍ່ ຫຼືຍັງ? ມາ. ມາບໍ່? ເອື້ອຍບໍ່ໄດ້ມາ ແຕ່ວ່າແມ່ຍ່າມາ. ອໍ ຜູ້ຈະເອີ້ນແມ່ຍ່າເນາະ. ໂດຍ. ລາວມາ ລາວມາກະ ແຕ່ວ່າເອື້ອຍແທ້ໆ ຈະເອື້ອຍຜູ້ນັ້ນເພິ່ນມາບໍ່ທາງນີ້? ເພິ່ນມາແລ້ວບໍ່? ຍັງ. ເພິ່ນເຫັນແລ້ວບໍ່? ບັດແລ້ວເຮັດເຮືອນເພິ່ນມາ. ຄັນບອກກະ ເພາະວ່າ ມີລົດ ບໍ່ມີລາງ. ກໍຄືວ່າລາວບໍ່ມີລົດຊິມາເນາະ. ຄັນບອກກະໃຫ້ລາວມາເບິ່ງແດ່ນະ ມາດີໃຈກັບນ້ອງແດ່ ເພາະວ່າແຕ່ກີ້ນ້ອງເດີມກະອາໄສ ແບບເຈົ້າອາໄສຢູ່ນຳເຂົາເດ້ແຕ່ກີ້ເດ້ ແລ້ວກະໃຫ້ມາເບິ່ງໃນເຮືອນຊານນີ້ວ່າ ຜູ້ໃຫຍ່ໃຈບຸນເພິ່ນຊ່ວຍເຫຼືອເຮັດບ້ານນ້ອງເດີມໄດ້ສ່ຳນີ້ຫັ້ນນະ ແລ້ວກະບອກລາວເດີ. ໂດຍ. ແລ້ວກະແບ່ງແປ້ງນົວໃຫ້ລາວແດ່ນີ້ ຂ້ອຍເຫັນແປ້ງນົວແຕ່ມື້ນັ້ນພຸ້ນແຫຼະ ແປ້ງນົວຈ້ະ ແປ້ງນົວ ແລ້ວກະແບ່ງໃຫ້ເອື້ອຍ. ໃຫ້ເອື້ອຍຢູ່ບ້ານ ຢູ່ນີ້ບໍ່? ໂດຍ ໃຫ້ເອື້ອຍຢູ່ທາງວາຍ. ແບ່ງປັນໝີ່ ສ່ຳໝີ່ຫັ້ນແຫຼະ ແບ່ງຫັ້ນ. ໂດຍ. ມີຫຍັງກະແບ່ງລາວແຕ່ກີ້ ເພາະວ່ານ້ອງກະອາໄສຢູ່ນຳລາວເດ້ແຕ່ກີ້ເດ້ ກະແບ່ງລາວ ຈົນລາວຄືກັນ ເຮົາກະຍັງບໍ່ທັນໄດ້ເຫັນເຮືອນຊານລາວເນາະ ບໍ່ທັນໄດ້ເຫັນ ຫຼືວ່າໜ້າຕາບ່າວກູກະຍັງບໍ່ທັນເຫັນເນາະ ໜ້າຕາເອື້ອຍລາວ. ພີ້ ຢາກໃຫ້ແບ່ງແປ້ງນົວໃຫ້ລາວ ເພາະວ່າເຫັນແປ້ງນົວນ້ອງກະຍັງມີຢູ່ ພໍມີຢູ່ຫັ້ນນະ ຢາກໃຫ້ນ້ອງແບ່ງໃຫ້ລາວແດ່. ເກືອໄດ້ມີຢູ່ບໍ່ເກືອ? ມີ. ກະແບ່ງເກືອໃຫ້ລາວ ພໍໄດ້ລາວໄດ້ຢູ່ໄດ້ກິນຫັ້ນນະ. ເພາະວ່າທາງນັ້ນຂ້ອຍໄດ້ຍິນນ້ອງລາວວ່າ ຄົນກະຫຼາຍແມ່ນບໍ່ທາງນັ້ນ? ຫຼາຍບໍ່? ຫຼາຍ. ຫຼາຍຄົນເນາະ ເພາະວ່າມີທັງລູກທັງຫຼານ ທັງຍາຕິພີ່ນ້ອງພຸ້ນແຫຼະ ຢູ່ທາງນັ້ນ. ບັດນີ້ນ້ອງກໍມາຢູ່ນີ້ແລ້ວ ບັດນີ້ຢູ່ນີ້ແຫຼະ ລາວກໍຄືຊິຄິດຮອດແລ້ວເນາະ ຢູ່ຫັ້ນເນາະ. ໂດຍ. ເນາະ ພໍ່ແມ່ພີ່ນ້ອງ ມາຕໍ່ໄຟມື້ນີ້ ນີ້ ຫຸງມາມ່າແບບ ດີໃຈບໍ່ນ້ອງທັງສອງໄດ້ໄຟ? ດີໃຈ. ນີ້ ບ່າວໜຶ່ງເພິ່ນ ບ່າວກູກໍສາກໂທລະສັບຢູ່ນີ້ແຫຼະບັດນີ້ ເພາະວ່າຕອນເວັນນີ້ເຂົາຖອດແມ່ນບໍ່? ເອື້ອຍລະ ເອື້ອຍລາວຖອດ. ອັນຕະລາຍກາງເວັນ ມັນຮ້ອນ ອາກາດ. ແມ່ນໆ ເພາະວ່າທາງບ້ານນ້ອງນີ້ ຕອນເວັນນີ້ຮ້ອນເດ້ພີ່ນ້ອງເອີຍ ທາງນີ້ຮ້ອນ ຕອນແລງໆ ເຂົາເຈົ້າຈຶ່ງສຸບເນາະ. ໂດຍ. ມັນອາບນ້ຳອາບໃນກໍຢູ່ໝ່ອງນັ້ນແຫຼະເນາະ. ບໍ່ ຢູ່ລຸ່ມພຸ້ນ. ຢູ່ລຸ່ມ. ບັດນ້ຳກິນເດບັດນີ້? ນ້ຳປະປາຢູ່ພຸ້ນ ຢູ່ເຮືອນເພິ່ນ. ຢູ່ເຮືອນເພິ່ນບໍ່? ໂດຍ. ໂອ້ ກິນນ້ຳປະປາເອົາພີ່ນ້ອງເອີຍ. ເນາະ ກິນນ້ຳປະປາ ເອົາໃສ່ກັນຕອງ. ໂອ້ ຕັກໃສ່ ອັນນີ້ທາງຫຼັງນີ້ບໍ່? ນີ້ ນີ້ທາງຫຼັງນີ້ ເອົາຕັກໃສ່ກັນຕອງ ເພາະວ່າທາງບ້ານ ທາງເຮືອນຂ້ອຍກໍໃສ່ແນວນີ້ຄືກັນ ນີ້ ໃສ່ຄືກັນແບບນີ້ ຢູ່ເຮືອນຂ້ອຍຫັ້ນ ນີ້ໃສ່ກັນຕອງຄືກັນ ຕັກນ້ຳປະປາຄືກັນ ນ້ຳບາດານນີ້ແຫຼະ ມາຕອງໄວ້ ບໍ່ໄດ້ກິນ ບໍ່ໄດ້ກິນນ້ຳຊື້ເດ້ ບໍ່ໄດ້ກິນນ້ຳຊື້ ກິນນ້ຳບາດານເນາະນີ້ແຫຼະ ເພາະວ່າທາງບ້ານບ່າວກູກະຢາກຊ່ຳໆນີ້ຈັກໜ່ອຍເນາະ. ມື້ນີ້ມາຫານ້ອງທັງສອງ ມາສະແດງຄວາມຍິນດີກັບນ້ອງເດີມ ແລະ ນ້ອງເດັ່ນ ທີ່ມີຜູ້ໃຫຍ່ໃຈບຸນເພິ່ນຊ່ວຍເຫຼືອເນາະ. ໂຕ ມື້ນີ້ເນາະ ມາ ມື້ນີ້ກະຊ່າງບໍ່ມາເນາະ. ໂດຍ. ນ້ອງເດີມເຮັດຫຍັງແດ່ມື້ນີ້? ປັດກວາດເດີ່ນບ້ານ ລ້າງຖ້ວຍຈານ. ປັດກວາດ ຕົວຊ່າງເພິ່ນເຮັດຫັ້ນບໍ່? ໂດຍ. ຫຼາຍຢ່າງຢູ່ບໍ່ເຮັດມື້ນີ້ ວຽກງານ? ບໍ່ຫຼາຍປານໃດ. ອໍ ໜຶ່ງ ປັດກວາດເດີ່ນບ້ານ ສອງ ລ້າງຖ້ວຍລ້າງຈານ. ອໍ ລ້າງຖ້ວຍລ້າງບ່ວງເນາະ. ໂດຍ. ບັດນີ້ພວກນ້ອງໄປຊັກເຄື່ອງອີ່ຫຍັງເດ? ຊັກເຄື່ອງຢູ່ໃສ? ຢູ່ໜ້າຫຼັງນີ້ເລີຍບໍ່? ໂດຍ. ບັດຖ່າຍໜັກຖ່າຍເບົາໄດ້ເຂົ້າຫ້ອງນ້ຳໄປບັດນີ້? ຢູ່ສວນກາເຟ. ໄປສວນກາເຟເລີຍບໍ່? ໂດຍ. ເພາະວ່າບໍ່ມີຫ້ອງນ້ຳ. ເພາະວ່ານ້ອງເຮົາຍັງບໍ່ມີຫ້ອງນ້ຳເນາະ. ຫ້ອງນ້ຳລາວກະຍັງບໍ່ທັນໄດ້ມີພີ່ນ້ອງເອີຍ. ບັດນີ້ເຮືອນຄົວກະຄືຊິເຮືອນໂຕນີ້ລະເນາະ. ໂດຍ. ເຮືອນຄົວນີ້ກະແມ່ນເຮືອນນີ້ແຫຼະ ເຮືອນຫຼັງເຮົານັ່ງເຮົາຢູ່ນີ້ແຫຼະພີ່ນ້ອງ. ນີ້ເຮືອນຄົວກະ ຖ້າໄດ້ສ່ຳນີ້ກະໂອເຄ. ນີ້ເຫັນບໍ່? ເຕົາໄຟກະຢູ່ຫັ້ນ. ບັດນີ້ປະຕູເດ້ ນ້ອງກະຊິເອົາທາງເກົ່ານີ້ບໍ່ ຫຼືຊິເຮັດທາງໃໝ່? ປະຕູເຮືອນນີ້ ຄັນມີກະເອົາເຮັດໂຕໃໝ່ ຄັນບໍ່ມີກະເອົາເລີຍໂຕເກົ່າ. ບັດເບິ່ງ ບ່າວໂກມີເງິນ ເພາະວ່າຄືເດືອນ 3 ນີ້ ບ່າວໂກບໍ່ໄດ້ເງິນຢູທູບ ບໍ່ຮອດ 100 ຫຼຽນເນາະ. ບ່າວໂກບໍ່ໄດ້ພີ່ນ້ອງເອີຍ ຖ້າວ່າໄດ້ກະຢາກມາສະໜັບສະໜູນນ້ອງຄືກັນ ກະຊື້ບານພັບ ວ່າຊິຊື້ບານພັບ ນີ້ໆໆ ຢູ່ໝ່ອງນີ້ນີ້ ຊື້ບານພັບມາຕອກໃໝ່. ບໍ່ຜິດຮີດຕິ ໃຫ້ນ້ອງເດີມ ໃຫ້ນ້ອງເດັ່ນຕອກ? ບໍ່. ໃຫ້ນ້ອງລາວຕອກໃໝ່ ເພື່ອໃຫ້ມັນດີ ໃຫ້ມັນງາມ ໃຫ້ອັດສະບາຍ. ແຕ່ບັດນີ້ກະຊ່າງເຂົາກະເຈົ້າໄປວຽກເຂົາເນາະ ມື້ນີ້ເນາະ. ໂດຍ. ບັດນ້ອງເດັ່ນເດ້ ເຮັດຫຍັງມື້ນີ້? ພັກຜ່ອນ. ພັກຜ່ອນ. ຊັກເຄື່ອງຊັກຂອງເນາະ. ໂດຍ. ທີມງານບ່າວໂກ ບ່າວນົງ ກະມາຄູ່ມື້ພີ່ນ້ອງເອີຍ ມາຖ່າຍນ້ອງຄູ່ມື້ ມາເບິ່ງຕິດຕາມເນາະ. ນີ້ມື້ນີ້ຊ່າງເພິ່ນບໍ່ມາເນາະ ເພິ່ນບໍ່ມາ ເພິ່ນກະໄປວຽກສ່ວນຕົວເພິ່ນ ເພາະວ່າວຽກຂອງຊ່າງກະມີຄືກັນເນາະ ບໍ່ວ່າແຕ່ໃຜ ບ່າວໂກກະມີຄືກັນ ຊ່າງກະມີຄືກັນເນາະ. ສູ່ຄົນສູ່ມີ ສູ່ຄົນສູ່ຍາດເວລາ ຫຼືວ່າແບ່ງປັນເນາະ ເພາະວ່າຊ່າງເພິ່ນກະແບ່ງປັນທັງຄອບຄົວເພິ່ນແດ່ ໄປເຮັດຮົ້ວເຮັດສວນ ແລ້ວກະບ່າວກູກະເຮັດວຽກຢູ່ເຮືອນເນາະ ຄາວໜຶ່ງ ແລ້ວກະອອກມາຕິດຕາມນ້ອງຄືເກົ່າ ມາເບິ່ງວ່ານ້ອງເຮັດຫຍັງແດ່ ເຮັດວຽກແລ້ວບໍ່ ຫຼືວ່າບໍ່ທັນໄດ້ເຮັດ ເພາະວ່າມີແຜນຢາກໃຫ້ເຮັດເຮືອນຂອງນ້ອງນີ້ແຫຼະ ເພື່ອໃຫ້ສຳເລັດເນາະ ເພາະວ່າເປັນເຄສແລກທີ່ທີມງານລາວໃຕ້ເຮົາຮັບໃຊ້ເນາະ ຫຼືວ່າເປັນສະພານບຸນຄັ້ງແລກ ຫຼືວ່າ EP ແລກເນາະ ທາງລາວໃຕ້ເຮົານີ້ ທາງຜູ້ໃຫຍ່ໃຈບຸນເພິ່ນໄວ້ວາງໃຈເນາະ ເປັນເຄສແລກກັບທາງບ້ານຫ້ອງເດີມ ພີ່ນ້ອງເອີຍ ດີອົກດີໃຈຢູ່ຕິ ບໍ່ໂສກເສົ້າລະຕິນ້ອງດຽວນີ້? ດີອົກດີໃຈ. ໂດຍ. ບໍ່ໂສກບໍ່ເສົ້າແລ້ວ. ແຕ່ກ່ອນນີ້ນ້ອງໂສກເສົ້າ ຄິດຫຼາຍເນາະ. ໂດຍ. ແຕ່ກ່ອນນີ້ນ້ອງຄິດຫຼາຍຍ້ອນຫຍັງ ຍ້ອນຫຍັງແດ່? ຍ້ອນເຮົາທຸກເຮົາຍາກ ລຳບາກລຳບົນ. ຍ້ອນທຸກຍ້ອນຍາກບໍ່? ໂດຍ. ເພິ່ງພາໃຜບໍ່ໄດ້. ແບບວ່າເພິ່ງພາຜູ້ໃດກໍບໍ່ໄດ້ເນາະ. ໂດຍ. ໂຕ ບັດນີ້ກໍມາທາງອັນນີ້ອີກຄືເກົ່າ ພີ່ນ້ອງເອີຍ ມາທາງເຮືອນນ້ອງດື່ມ ມາເບິ່ງຄວາມ ຫຼືວ່າມາສະແດງຄວາມຍິນດີກັບນ້ອງທີ່ໄດ້ບ້ານໃໝ່ ພີ່ນ້ອງເອີຍ. ໂຕ ໄປລົງລຸ່ມບໍ່? ໂດຍ. ໄປເບິ່ງເຮືອນບໍ່? ໄປ ລົງໄປລຸ່ມໄປ ລົງໄປລຸ່ມກ່ອນ ພີ່ນ້ອງເອີຍ ນີ້ ຍໍເທິງນີ້ແຫຼະ ນັ້ນນະ ວ້າໂຕ ຝົນກະຊິຕົກແລ້ວ ພີ່ນ້ອງເອີຍ ພີ້ ຝົນຈະຕົກ ຟ້າຍັງສົ່ງຂ່າວພຸ້ນນະ ສົ່ງຂ່າວຈັ່ງໃດ ສົ່ງຂ່າວເທື່ອລະຢົດເທື່ອລະຍ້ອຍເນາະ. ເປັນທາງເຂົາ ປາດໂທ້ ເປັນທາງຢູ່ໃນບ້ານເນາະ ບ້ານໜອງເດີມ ຝົນຊິຕົກແລ້ວພີ່ນ້ອງເອີຍ. ພີ້ ພາ ມື້ນີ້ນອນນີ້ລະເນາະ ນອນທ່ຽງ ຕອນທ່ຽງເນາະ ແມ່ນບໍ່ນ້ອງ? ໂດຍ. ມື້ນີ້ນ້ອງເພິ່ນນອນຢູ່ນີ້ ສະບາຍດີແມ່ເຖົ້າ? ສະບາຍດີເດີ. ໂດຍ ນີ້ ມາອັບເດດຂ່າວສານເຮືອນໜອງເດີມ ພີ່ນ້ອງເອີຍ. ປາດໂທ້ ໄມ້ແປ້ນ ໄມ້ແປ້ນ ໄມ້ຫຍັງຕິ ໄມ້ແປ້ນທີ່ວ່າຊ່າງເພິ່ນກົບເນາະ. ປາດ ຕອນນີ້ກະໄມ້ແປ້ນບໍ່ພໍ ໄມ້ແປ້ນປູນີ້ບໍ່ພໍເນາະ ບໍ່ພໍກັນ. ໂຕ ເຮືອນນະເດ້ ໄປ ເຫັນບໍ່? ນີ້ ຮຽບຮ້ອຍແລ້ວ ເຮືອນກະຖືວ່າໂອເຄສ່ຳນີ້ເນາະ ໂອເຄແລ້ວ ຖືວ່າໄດ້ແລ້ວ 50% ເນາະ. ແຕ່ວ່າໄມ້ເສັ້ນ ໄມ້ລູກຕິ່ງຫັ້ນນີ້ຍັງບໍ່ພໍເນາະ ໄມ້ອັນນີ້ເຮົານີ້ບໍ່ພໍປານໃດ ແຕ່ວ່າໄມ້ໂຕຊ່າງເພິ່ນມາເລື່ອຍກະພໍແລ້ວ ນີ້ ນີ້ພໍແລ້ວນີ້ ໄມ້ຕອກສະຫຼາເນາະ ແຕ່ວ່າສະຫຼານີ້ບໍ່ທັນໄດ້ຮູ້ວ່າຊິໄດ້ຊື້ສະຫຼາບໍ່ ເພາະວ່າງົບກະຍັງບໍ່ທັນໄດ້ພໍເນາະ ພີ່ນ້ອງເນາະ. ທາງນີ້ເຫັນບໍ່ ຍັງບໍ່ທັນໄດ້ພໍຢູ່. ປາດໂທ້ ຕອນນີ້ກະຝົນຊິຕົກແລ້ວເດີພີ່ນ້ອງເອີຍ ເຫັນບໍ່ ຝົນມືດຄຶ້ມແລ້ວພີ່ນ້ອງ. ຄືດຳໆເຮີ້ຍ ຢອກໆ ພີ່ນ້ອງ ເພາະວ່າບ່າວກົວກະເປັນຄົນດຳຢູ່ແລ້ວພີ່ນ້ອງ. ເຫັນບໍ່ ເຮືອນໜອງເດີມກະມາສະແດງຄວາມຍິນດີ ແລະວ່າດີອົກດີໃຈທາງນ້ອງເພິ່ນເນາະ ທີ່ໄດ້ເຮືອນຫຼັງໃໝ່ພີ່ນ້ອງເອີຍ. ປາດໂທ້ ເພາະວ່າທາງນີ້ກະເປັນຫຼັງທີສອງເນາະ ທີ່ທີມງານເຮົາມາສ້າງເນາະ ງ່າຍໆກໍຫຼັງທີສາມແຫຼະ ຫຼັງທຳອິດທຳອໍເລີຍ ຫຼັງເຮືອນອ້າຍນ້ອຍພີ່ນ້ອງເອີຍ. ນີ້ເຮືອນອ້າຍນ້ອຍ ຫຼັງທີສອງກໍເຮືອນນ້ອງເດີມເນາະ ເຮືອນນ້ອງເດີມ ຫຼັງທີສາມກໍພຸ້ນ ຫຼັງໂຕພຸ້ນ ເບິ່ງລາວຢູ່ບໍ່ ດຽວເຮົາໄປຫາເພິ່ນກ່ອນເນາະ. ໂຕ ເພາະວ່າໄດ້ເຫັນລາວ ອ້າຍ ຫຼືວ່າເບົາລີເພິ່ນໄດ້ແອບໄມໃຫ້ເພິ່ນ ເຮືອນເອື້ອຍຊິມ ຫຼືວ່າເພື່ອນນ້ອງເດີມເນາະ. ໂຕ ຊິນຢູ່ບໍ່? ພີ້ ໄດ້ບ້ານໃໝ່ ຫຼືວ່າຫຼັງໃໝ່. ສາວຊິນເຮັດຫຍັງ? ໜຶ້ງເຂົ້າ. ຂຶ້ນໄດ້ບໍ່? ໄດ້. ໂອ້ ໂຕ ປ້າ ມີໄຟບໍ່ລະ? ມີ ຕໍ່ນຳ. ໂອ້ ອ້າຍ ເອົາຕໍ່ນຳອ້າຍ. ໂດຍ ສະບາຍດີແດ່. ໂດຍ ສະບາຍດີເດີອ້າຍໂກ້. ໂດຍ FC ທັງຫຼາຍ ສະບາຍດີ. ໂດຍ ໂດຍ ແມ່ໃຫຍ່ໃຈບຸນ. ໂດຍ ໂດຍ ຊິເຮັດຫຍັງນີ້ ໜຶ້ງເຂົ້າບໍ່? ໂດຍ ສະໝອງກຳລັງຊິໜຶ້ງເຂົ້າ. ນີ້ບໍ່ເຂົ້ານີ້? ຊິອຸ່ນເອົາບໍ່ນີ້? ບໍ່ ເຮົາມາ ມາຢູ່. ໂດຍ ໃສລະ ຢູ່ໃສ ມານີ້ບໍ່? ໂດຍ ໂຕ ນີ້ລາວມາເຂົ້າແລ້ວພີ່ນ້ອງເອີຍ. ນີ້ກິນຄາບໜຶ່ງບໍ່ນີ້? ໂດຍ ຫ້າຄົນບໍ່ ແມ່ນບໍ່? ສີ່ ສີ່ຄົນບໍ່? ໂດຍ ລູກສອງບໍ່? ແມ່ນບໍ່? ລູກເຈົ້າ ລູກເຈົ້າຈັກຄົນ? ລູກເຈົ້າ ລູກເຈົ້າ ຫ້າຄົນ ຫ້າຄົນເນາະ. ໂດຍ ລາວກຳລັງດັງໄຟພີ່ນ້ອງເອີຍ. ມາອັນນີ້ ນີ້ບໍ່ ແຕ່ວ່າເບົາລີຊື້ມາແອບນີ້? ໂດຍ ຫຼືວ່າຜູ້ໃຫຍ່ໃຈບຸນຝາກທາງເບົາລີເນາະ. ໂດຍ ສະພານບຸນ ຝາກທາງນາເບົາລີ. ລາວກໍມາເຮັດເລີຍເນາະ. ໂດຍ ໂອ້ໂຕ ນີ້ເຫັນບໍ່ພີ່ນ້ອງ ລາວມາແອບ ຖືວ່າໄດ້ບ້ານໃໝ່ແລ້ວເນາະ ເຮືອນໃໝ່ແລ້ວເນາະ ສ່ຳນີ້ເນາະ. ໂດຍ ກະສ່ຳວ່າໄດ້ໃໝ່ເລີຍສ່ຳນີ້ ແຕ່ວ່າພື້ນນີ້ຍັງໂກງໆຢູ່ຈັ່ງຊີ້ນີ້. ຜົວເຈົ້າໄປໃສ ຜົວເຈົ້າ? ຢູ່ຕາລາງເຮືອນເຂົາ. ຢູ່ຕາລາງເຮືອນເຂົາ ບໍ່ໄດ້ໄປເຮັດວຽກເຮັດງານບໍ່ຊ່ວງນີ້? ບໍ່. ອໍ ໄດ້ປູກມັນປູກຫຍັງຢູ່ບໍ່ຊ່ວງນີ້? ບໍ່ມີດິນຊິປູກ. ບໍ່ມີດິນປູກ. ໂດຍ ອໍ ລາວບໍ່ມີດິນຊິປູກນ້ອຍ. ນີ້ເຂົ້າຜູ້ໃດເອົາໃຫ້ນີ້ ເບົາລີບໍ່? ແມ່ນບໍ່? ເບົາລີໝົດແຫຼະ. ອໍ ນີ້ຂອງນ້ອງຜົວຮັບຈ້າງ. ໃສ ຕົວນີ້ບໍ່? ໂດຍ ນ້ອງຜົວຈະຮັບຈ້າງ. ໂດຍ ເບົາລີບໍ່ໄດ້ໃຫ້ເຂົ້າບໍ່ມື້ນັ້ນ? ຜູ້ໃຫຍ່ໃຈບຸນເພິ່ນບໍ່ໄດ້ຊື້ເຂົ້າບໍ່? ບໍ່. ອໍ ບໍ່ໄດ້ຊື້ເຂົ້າ. ໄຂໄດ້ບໍ່ຕົວນັ້ນຫັ້ນ? ໄດ້ ພໍໄດ້ສະຫວ່າງ ອັນນີ້ ນີ້ ນີ້ ໄດ້. ພໍໄດ້ສະຫວ່າງແດ່ຈັກໜ້ອຍໜຶ່ງ. ໂອເຄ ປາດໂທ້ ພີ່ນ້ອງເອີຍ ບັດນີ້ໜຶ້ງເຂົ້າຈັ່ງໃດ? ບັດນີ້ເຮືອນຄົວຢູ່ໃສລະ? ໝ່ອງລ້າງເຂົ້າລ້າງນ້ຳລ້າງຫຍັງ? ໂອ້ ຈະຕັກໃສ່ຕຸກເລີຍບໍ່? ໂດຍ ລາວຕັກໃສ່ກະຕຸກເລີຍພີ່ນ້ອງເອີຍ. ໄຟນີ້ບໍ່ມີບ່ອນປັກບ່ອນຫຍັງເລີຍເນາະ? ບໍ່. ອໍ ແບບວ່າໄຟບໍ່ມີບ່ອນສາກບ່ອນຫຍັງເລີຍພີ່ນ້ອງ ມີແຕ່ໝ່ອງດຽວເລີຍນີ້ ຄໍລໍຈັ່ງຊີ້. ຫຸ່ງເສີຍ ຫຸ່ງເສີຍ. ແບບວ່າງ່າຍໆ ກໍຄືວ່າມີແຕ່ສາຍດຽວຄໍລໍມານີ້ ແລ້ວກໍເປີດສະວິດນີ້ເລີຍ ໄຟຮຸ່ງເລີຍນີ້ ດອກໄຟຮຸ່ງເລີຍ ບ່ອນສາກບ່ອນຫຍັງບໍ່ມີເນາະ. ໜຶ້ງເຂົ້າ ໜຶ້ງເຂົ້າແລ້ວ ໂອ້ ຕັກນ້ຳໃສ່ກະຕຸກຮຽບຮ້ອຍເລີຍນີ້ ຕຸກ 5 ລິດ. ນັ່ງກ່ອນຈັກບາດ ໄປ ເຂົ້າ ໜຶ້ງເຂົ້າ ໄປກິນຍາມແລງພີ່ນ້ອງເອີຍ ທາງບ້ານນ້ອງເດີມ ຫຼືວ່າບ້ານອາລິງເນາະ ບ້ານອາລິງ ເມືອງທ່າແຕງ ຫັ້ນແຫຼະ ໝ່ອງລາວນອນເນາະ ໝ່ອງນອນ. ປາດ ຍັງແຕ່ພື້ນແລ້ວເນາະ ບັດນີ້ເນາະ. ໂດຍ ຍັງແຕ່ພື້ນລຸ່ມ. ໂອ້ ຊື້ຕຽງ ເອົາອອກແລ້ວເນາະ ຕຽງຫັ້ນເນາະ. ອອກ ບໍ່ເປັນຊິນອນ ອອກ ເຫຼັກມັນອອກໝົດ. ເຫຼັກອອກເບິດ. ບັດນີ້ບໍ່ໄດ້ປູອີ່ຫຍັງເລີຍບໍ່? ບໍ່. ນອນມີແຕ່ສາດ ຢູ່ໃນເຮືອນນີ້ສາດມີແຕ່ສອງຜືນນີ້ບໍ່? ໂດຍ. ອໍ ສາດມີແຕ່ສອງຜືນພີ່ນ້ອງເອີຍ ໜຶ້ງເຂົ້າ. ທາງນີ້ກໍໃຊ້ໄມ້ແປກຢູ່ບໍ່? ໃຊ້ຢູ່ບໍ່ໄມ້ແປກ? ໃຊ້ບໍ່? ຮະ? ບໍ່ມີ ບໍ່ມີ. ອໍ ເພາະວ່າໄປປັ່ນນຳນ້ອງເດີມບໍ່? ໂອເຄ ມື້ໜ້າມາບາງທີຊິເອົາມາໃຫ້ ເພາະວ່າທາງບ້ານຂ້ອຍ ທາງບ້ານພໍ່ແມ່ຂ້ອຍຫຼາຍໄມ້ແປກ ທາງນີ້ມັນບໍ່ມີ. ຈັກຢູ່ບໍ່ໄມ້ແປກນະ? ບໍ່. ຮະ? ບໍ່ ບໍ່ຈັກອີກ. ບໍ່. ນ້ອງເດີມລາວກໍບໍ່ຈັກໄມ້ແປກ ຈະໄປເບິ່ງຢູ່ເຮືອນນ້ອງເດີມເດີ. ໂດຍ. ຈຶ່ງເຈົ້າຊິຮູ້ວ່າໄມ້ແປກວ່າໄມ້ອີ່ຫຍັງ. ໄປຖາມລາວນ້ອງເດີມ ໃຊ້ໄມ້ແປກໂຕອ້າຍໂກ້ລາວໃຫ້ຫັ້ນ ເຈົ້າວ່າລາວຮູ້ດອກ ເພາະວ່າລາວປະຢູ່ຂີ້ໄຟຫັ້ນແຫຼະ ລາວປະຢູ່ຫັ້ນ ບາງທີກໍເຫັນຢູ່. ປາໂຕ ເຮືອນຊານເຮົາພີ່ນ້ອງເອີຍ ເຫັນບໍ່? ກໍສ່ຳວ່າໄດ້ບ້ານໃໝ່ເລີຍເນາະ. ໂດຍ. ເຮົາກໍໄດ້ບ້ານໃໝ່ເລີຍ ເພາະວ່າຜູ້ໃຫຍ່ ຫຼືວ່າທາງບ່າວລີເນາະ ເພິ່ນໃຫ້ມາຊື້ໄມ້ຜາກະຕີ ຜາກະຕີເນາະ ເຂົາເອີ້ນເນາະ ແມ່ນບໍ່? ໂດຍ. ຜາກະຕີຄືກັນ ລາວກໍມາຊື້ ເຫັນຢູ່ ລາວໄປຊື້ຢູ່ພຸ້ນແຫຼະ ຢູ່ບ້ານຕິ້ວພຸ້ນແຫຼະ ແຕ່ນີ້ກໍໄກເຕີບແຫຼະ ບ້ານຕິ້ວ ລາວເອົາລົດໃຫຍ່ໄປຊື້ ຈັກກໍລາວຊື້ ເຈົ້າຈັກບໍ່ ເຫັນບໍ່? ເກົ້າ. ເກົ້າບໍ່? ໂດຍ. ເກົ້າກໍ ກໍໜຶ່ງປະມານ 150,000 ນີ້ແຫຼະ ກໍໜຶ່ງ. ໂຕນີ້ ເກົ້າກໍ ແລ້ວກໍມາແອບ ພໍດີຄົບບໍ່? ຄົບ. ພໍດີຄົບເລີຍເນາະ. ໂດຍ. ຍັງແຕ່ພື້ນແລ້ວເນາະ ນີ້ ພື້ນນີ້. ໂດຍ. ເບິ່ງເອົາວ່າທົນທານສ່ຳໃດ. ຫັກໝົດເລີຍ. ຫັກເບິດແລ້ວເນາະ. ບັດນີ້ຟືນນະ ໄປຫາຢູ່ໃສຟືນ? ຟືນບໍ່? ຟືນແລ້ວໄປຫາຢູ່ຫ້ວຍຕາເຢີນ. ອໍ ຢູ່ຫ້ວຍຫັ້ນບໍ່? ໂດຍ. ຢູ່ຫ້ວຍຫັ້ນແລ້ວກໍມາດັງໄຟໜຶ້ງເຂົ້າເນາະ. ປາດໂທ້ ມື້ນີ້ລາວ ມື້ນີ້ບໍ່ໄດ້ໄປໃສເລີຍບໍ່ມື້ນີ້? ບໍ່. ແຕ່ລະມື້ເດ້ ແຕ່ລະມື້ກໍໄປເຮັດວຽກເຮັດງານຢູ່ບໍ່ ຫຼືວ່າບໍ່ໄດ້ໄປ? ບໍ່ໄດ້ໄປ. ບໍ່ໄດ້ໄປ. ບໍ່ໄດ້ໄປພີ່ນ້ອງເອີຍ. ບໍ່ມີວຽກຊິເຮັດ. ອັນນີ້ລຳມັນໃຜອັນນີ້? ລຳມັນເຂົາ. ລຳມັນເຂົາບໍ່? ໂດຍ. ລຳມັນເຂົາພີ່ນ້ອງເອີຍ ພຸ້ນນະ ລຳມັນເຂົາຫຼາຍເນາະ. ລຳມັນເຂົາກໍບໍ່ທຳມະດາເດ້. ໂອເຄ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງມາກມາຍເນາະ ກໍຊິກັບໄປບ້ານນ້ອງເດີມຄືເກົ່າເດີ. ດຽວເຮົາໄປຫາເຮືອນນ້ອງເດີມຄືເກົ່າ. ມາທາງນ້ອງຊິມເພິ່ນ ເພາະວ່າມາເບິ່ງບ້ານເພິ່ນເນາະ ເພາະວ່າເຮືອນເພິ່ນໄດ້ເຮັດໃໝ່ຮຽບຮ້ອຍພີ່ນ້ອງເອີຍ ນີ້ບໍ່ ເຮືອນຫຼັງໃໝ່ເລີຍ ຫຼືວ່າເຮືອນນ້ອງເດີມ ປີ ໂຕເກົ່າເຫັນບໍ່ ໂຕເກົ່າລາວນອນ ດຽວນີ້ເອົາອອກແລ້ວ ພີ້ ເຂົາເຈົ້າຕອກ ປຶ້ງ ໂຕ ເອົາຕອກນີ້ກໍຫ້ອງນ້ຳເນາະ ພີ່ນ້ອງເອີຍ. ທາງບ້ານນ້ອງເດີມນີ້ກະມີແດ່ ແລ້ວກະບໍ່ແດ່ເນາະ. ປາດໂທ້ ບາງຄົນກະມີ ບາງຄົນກະບໍ່ມີເນາະ. ນີ້ກະເປັນເຮືອນເອື້ອຍນ້ອງເດີມເນາະ ແລ້ວກະເຮືອນອ້ອມຂ້າງເນາະ. ໂທ້ ຝົນກະຊິຕົກແລ້ວພີ່ນ້ອງ ທາງນີ້ມືດຄຶ້ມຢູ່ເມື່ອກີ້ນີ້ ເຫັນຝົນຊິຕົກພີ່ນ້ອງ. ນີ້ບ້ານນ້ອງເດີມ ບັດນີ້ໃນບ້ານນ້ອງເດີມນີ້ ຢາກວ່າເຮືອນຫຼັງໃຫຍ່ນີ້ ເຮືອນຫຼັງນີ້ກັບເຮືອນຫຼັງນີ້ເດ້. ເຮືອນນ້ອງເດີມນີ້ ຢູ່ໃນນີ້ນີ້ ເຮືອນນ້ອງເດີມແຫຼະງາມກວ່າເດ້. ບັດນີ້ ແຕ່ກ່ອນນີ້ເຮືອນນ້ອງເດີມແບບວ່ານ້ອຍທີ່ສຸດໃນບ້ານພີ່ນ້ອງເອີຍ ນ້ອຍທີ່ສຸດເລີຍຢູ່ໃນບ້ານນ້ອງເດີມນີ້ເນາະ ບ້ານອາລິງນີ້ນ້ອຍທີ່ສຸດ. ບັດນີ້ນີ້ ຢາກວ່າສູສີເດ້ບັດນີ້ ເຮືອນຫຼັງນີ້ກັບເຮືອນຫຼັງນີ້ ເຜີໆໄປນີ້ຍົກໃຫ້ເຮືອນນ້ອງເດີມງາມກວ່າເດ້ ນີ້ເຫັນບໍ່? ແຕ່ກ່ອນນີ້ເຮືອນລາວແຫຼະນ້ອຍທີ່ສຸດເນາະ. ບາດນີ້ມີຜູ້ໃຫຍ່ໃຈບຸນ ຫຼືວ່າໃຈສັດທາເນາະ ມາຊ່ວຍ ດຶງຊີວິດນ້ອງເດີມຈາກຈົມລົມໃຫ້ສູ່ຂຶ້ນໜ້າດິນງ່າຍໆ ໃຫ້ໃຫຍ່ຂຶ້ນເນາະ. ນີ້ເຫັນບໍ່? ຈັ່ງໃດກໍຂອບອົກຂອບໃຈເດີ ພໍ່ແມ່ພີ່ນ້ອງເອີຍ ທີ່ໃຫ້ທີມງານເຮົາເປັນສະພານບຸນເນາະ ທາງນີ້ເນາະ ພີ່ນ້ອງເນາະ. ເຫັນບໍ່? ດຽວນີ້ນີ້ ໂອ້ຍ ກໍວ່າຖືວ່າໃຫຍ່ແລ້ວເນາະ ບ້ານນ້ອງເດີມນີ້ ເຮືອນນ້ອງເດີມນີ້ ຖືວ່າງາມເຕີບແລ້ວເນາະ. ຢ່າວ່າງາມກວ່າເຮືອນອ້າຍນ້ອຍ ແລ້ວກໍງາມກວ່າເຮືອນເອື້ອຍເພິ່ນອີກເນາະ. ໂຕ ໂອເຄ ພໍ່ແມ່ພີ່ນ້ອງເອີຍ ຄລິບນີ້ກະ ບ່າວໂກກໍຊິຈົບໄວ້ພຽງເທົ່ານີ້ເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເນາະ. ຕອນນີ້ກະຮອດແສນຊັບແລ້ວພີ່ນ້ອງເອີຍ ຂອບອົກຂອບໃຈເນາະ ທີ່ FC ຕິດຕາມ ຫຼື ຊັບພອດ ຈັ່ງໃດກໍບໍ່ຢາກໃຫ້ຂ້າມໂຄສະນາຫັ້ນແຫຼະເນາະ ບໍ່ຢາກໃຫ້ເຂົາເຈົ້າຂ້າມໂຄສະນາເທົ່ານັ້ນແຫຼະເນາະ. ໂຕ ເຫັນບໍ່ ບ້ານນ້ອງເດີມ. ສຳລັບຄລິບນີ້ ບ່າວໂກຂໍລາໄປກ່ອນເດີ ພໍ່ແມ່ພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ບາຍບາຍ.